ມື້ນີ້ຊິພາເຂົ້າປ່າໄປຫາຮາກໜໍ່ໄມ້ກະແສນ. ໜໍ່ໄມ້ກະແສນກໍຄືຊິບໍ່ຫຼາຍດອກ ມັນຕາຍຂີ້ເບິດແຫຼະ. ໂອ້ ຍັງອອກຢູ່. ຮະ ໄມ້ຖັງດັງ ວ້າ ໄປເຮັດອັນໃດຈຶ່ງໃຫ້ຖັງ. ບໍ່ເຂົ້າມາກໍຢ່າ ມັນມີກໍດຽວ. ໄມ້ກະແສນີ້ນະບໍ່? ມີແຕ່ກໍຕາຍ. ເບ້ຍນີ້ ເບ້ຍໄມ້ກະແສໜຶ່ງເບິດແຫຼະນີ້ ນີ້ຄືຫຍ້ານີ້ນະ. ໃຜຖາງທາງນີ້ນະເນາະ. ເຂົ້າຕາແອຢູ່ບໍ່? ດວງນ້ອຍໆຊິ. ດວງດຽວ. ເຫຼືອຕາຍເນາະ. ຊ້ຳໜໍ່ໄມ້ຫຸ່ນມັນ. ນະ ເຫັນບ່ອນຫັກແລ້ວ ຈະມາເອົາອັນນີ້ແລ້ວ. ຮະ? ແຂງບໍ່ແຂງ? ບໍ່ມີອີກແລ້ວເດ້. ອອກບ່ອນເປັນຊີ້ນະ. ເຂົ້າເບິ່ງກໍນີ້. ໄມ້ກະເຈື່ອນທັບອີກ. ບໍ່ມີ ບໍ່ທັນໄດ້ຕາຍ ແຕ່ບໍ່ອອກກໍນີ້ນະ. ຮະ? ໂອ້ ໄດ ໄປໂລດ. ໄປເບິ່ງໂລດ. ຍຸງກະຫຼາຍ. ໂອ້ ຫົກເດ້. ຍາມມັນອຶດ ຊິແມ່ນສາດ. ນະ ສັ້ນໆ ໂຕນີ້ຕິຫາກິນນະ. ມີແຕ່ກໍຕາຍ ຕາຍເບິດເລີຍ. ມັນເສເຫັນ. ເລາະຈິງເລາະເລີຍ. ໄປຫາຄືໄດ້. ກ່ອນ. ໂອ້ຍ ມັນກະດວງດຽວ. ໂອ້ຍ ຄັດອີກເອົາ. ເກົ່າເດ້ ມາແບບນີ້ບໍ່ຫຼຽວເບິ່ງ. ເອົາຍາກ ກໍຕິດໆ ເອົາ ແມ່. ປະກ່ອນ ເອົາດວງນີ້ກ່ອນ. ໃຫຍ່ຄັກແທ້. ຈ້າ ເກີບກະເຫ່ຍ. ຖິ້ມອອກກ່ອນ ມັນຍາກ. ຫົກເດ້ ຫົກອີ່ຫຼີດອກແນ່. ຢູ່ໃສຕິ? ໄດ້ບໍ່? ພໍນະ ນີ້ທາງຫັ້ນແຫຼະ ເຫັນບໍ່? ຮະ? ຍັງເດ້. ເອີຍ ຍຸງກໍມາຊິຍຸງ ປຶບຢູ່. ມັນກໍຊິໃບເປັນບໍ່ ນ້ອຍໆນີ້. ສ່ຳດຽວກັບຫຸ່ນມັນ. ຮະ? ດວງນ້ອຍໆ ນ້ອຍໆ. ນ້ອຍກໍເອົາ ເຈາະ. ທ່ຽວຈົນຂຶ້ນມາສູງ. ບໍ່ໄດ້ແກງດອກ. ກິນຂ້າວ.